ມື້ນີ້ຄຳປານຊິເອົາບັນຍາກາດພີ່ນ້ອງ ຢູ່ເຂດນອກປະເທດເກົາຫຼີໃຕ້ມາຝາກມາຕ້ອນທຸກໆຄົນເນາະ ທີ່ວ່າຕິດຕາມຄຳປານພີ່ນ້ອງ. ມາເບິ່ງນຳກັນພີ່ນ້ອງ. ອັນນີ້ກໍຈະເປັນໝູ່ບ້ານໜຶ່ງພີ່ນ້ອງເນາະ ບອກເລີຍວ່າໂຄດອຸດົມສົມບູນພີ່ນ້ອງ. ນີ້ເຫັນບໍ່ ກໍຊິມີທົ່ງນາ ນີ້ພີ່ນ້ອງ ທົ່ງນາ. ອັນນີ້ກໍຈະເປັນໝູ່ບ້ານພີ່ນ້ອງເນາະ ກໍຈະມີທາງເຂົ້າໄປພຸ້ນແຫຼະ ລຽບຕີນພູນີ້ພີ່ນ້ອງ ກໍຈະເປັນໝູ່ບ້ານໄປພຸ້ນແຫຼະພີ່ນ້ອງ. ບອກເລີຍວ່າສຸດຍອດພີ່ນ້ອງ ໂຄດງຽບໂຄດສະອາດ ໂອ້ ໂຄດໜ້າຢູ່ເລີຍພີ່ນ້ອງ. ກໍຈະມີສວນຜັກສວນໝີ່ຫຍັງຕ່າງໆ ແລະ ສວນໝາກງອກໝາກງາພີ່ນ້ອງເອີຍ. ນີ້ ປ້າ ສຽງນົກສຽງກາຮ້ອງພີ່ນ້ອງ. ນີ້ພີ່ນ້ອງເອີຍ ເອົາ ຜູ້ໃດເຂົ້າເບິ່ງແລ້ວກໍຢ່າລືມກົດໃຈ ກົດໄລ ກົດຕິດຕາມເດີພີ່ນ້ອງເດີ. ນີ້ ອັນນີ້ກໍເປັນສວນສາລີພີ່ນ້ອງເນາະ ສວນໝາກງາ. ນີ້ພີ່ນ້ອງເຫັນບໍ່ ນີ້ ໝາກອຶກໍຍັງມີພີ່ນ້ອງ. ນີ້ ເຮືອນກໍຍັງເປັນເຮືອນເກົ່າໆ ພີ່ນ້ອງເນາະ. ນີ້ ຫຼັງຄາກໍຍັງຫຼັງຄາເກົ່າໆ ພີ່ນ້ອງເຫັນບໍ່ ເພເບິດແຫຼະ ແຕ່ວ່າ ນີ້ພີ່ນ້ອງ ສະພາບເດີມເລີຍ ກຳແພງສະພາບເດີມນີ້ ເຫັນບໍ່ທຸກຄົນ. ອັນນີ້ກໍຈະເປັນສວນຜັກເນາະ ສວນຜັກ ສວນໝີ່ ສວນສາລີ ທົ່ງນາຂອງເກົາຫຼີໃຕ້ພີ່ນ້ອງ. ນີ້ ໂອ້ ສຸດຍອດເລີຍພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ ແບບຢູ່ແບບພໍພຽງນະພີ່ນ້ອງ ຢູ່ແບບພໍພຽງເນາະ. ຢູ່ເຂດນອກຈັ່ງຊີ້ກໍງຽບ ແລະກໍບໍ່ມີສຽງຕອກສຽງຕູ້ແບບຊິດັງຄືບ້ານເຮົາ ແບບຈະມີຮ້ານຄາຣາໂອເກະບໍ່ຫຍັງຕ່າງໆ ຮ້ານອາຫານບໍ່ມີພີ່ນ້ອງ ບໍ່ມີ. ຢູ່ຈັ່ງຊີ້ກໍຄັກພີ່ນ້ອງ ເພາະວ່າມັນກໍຈະມີຜັກ ມີທົ່ງນາຫຍັງຕ່າງໆ ບໍ່ ສາລອກສາລີບໍ່ ໝາກຕອກໝາກແຕງໝາກເຂືອຫຍັງ ແບບມັນອຸດົມສົມບູນນະພີ່ນ້ອງ. ນ້ຳນີ້ກໍໂຄດສະດວກ ເພາະວ່ານ້ຳນີ້ເຂົາເຈົ້າດູດມາຈາກທະເລພີ່ນ້ອງ. ນ້ຳນີ້ມີ 24 ຊົ່ວໂມງເລີຍ ນ້ຳນີ້ ເຮັດນາໄດ້ 24 ຊົ່ວໂມງ ຄັນວ່າມັນບໍ່ໜາວ ຄັນມັນບໍ່ຮ້ອນຫັ້ນນະ. ເກົາຫຼີໃຕ້ນີ້ເຮັດນາໄດ້ສະເພາະຊ່ວງເດືອນທີ່ວ່າມັນຮ້ອນພີ່ນ້ອງ. ຊ່ວງໜາວກໍເຮັດບໍ່ໄດ້ພີ່ນ້ອງ. ຊ່ວງຮ້ອນນີ້ເຮັດໄດ້ພີ່ນ້ອງ ກະນັ້ນກໍປິດລະດູການພີ່ນ້ອງ. ຄັນແມ່ນມັນບໍ່ໜາວຊິເຮັດນາໄດ້ 24 ຊົ່ວໂມງ ເພາະວ່າເກົາຫຼີໃຕ້ນີ້ເຂົາເຈົ້າສະດວກເລື່ອງນ້ຳ ບໍ່ຄືບ້ານເຮົາ. ບ້ານເຮົານີ້ຄັນຝົນບໍ່ຕົກບໍ່ມີນ້ຳເຮັດນາພີ່ນ້ອງ. ຄືບ້ານຄຳປານເດ້ ແຕ່ວ່າບ່ອນອື່ນຄຳປານບໍ່ຮູ້ເນາະ. ແຕ່ບ້ານຄຳປານນີ້ຄັນຝົນຕົກກໍຈຶ່ງມີນ້ຳເຮັດນາພີ່ນ້ອງ. ເກົາຫຼີໃຕ້ນີ້ເຂົາເຈົ້າດູດນ້ຳທະເລມາເຮັດນານີ້ຊິພີ່ນ້ອງ ເຂົາເຮັດໄດ້ຕະຫຼອດນະພີ່ນ້ອງ. ນີ້ ເອົາ ມາເບິ່ງນຳກັນພີ່ນ້ອງ. ນີ້ ໂອ້ ໂຄດໜ້າຢູ່ເລີຍ. ອາໂທ້ ສຸດຍອດ. ທົ່ງນາພີ່ນ້ອງ ເສັ້ນທາງກໍປູຢາງປູຄອນກຣີດລຽບຮ້ອຍພີ່ນ້ອງ ສະອາດງາມຕາ ໜ້າຢູ່. ບັນຍາກາດກໍໄດ້ພີ່ນ້ອງ ສັດປອກສັດປ່າກໍຫຼາຍພີ່ນ້ອງ ເຂົາເຈົ້າບໍ່ທຳລາຍ ເຂົາເຈົ້າອະນຸລັກໄວ້ພີ່ນ້ອງ. ປ່າກໍຫຼາຍພີ່ນ້ອງ ບອກເລີຍວ່າສຸດຍອດເລີຍ. ໂອ້ຍ ນີ້ເຫັນບໍ່ ນີ້ເສັ້ນທາງເຂົ້າໄປພຸ້ນພີ່ນ້ອງ ເຫັນບໍ່. ນີ້ໄປພຸ້ນ. ມື້ນີ້ຄຳປານກະມາເລາະຊົມເຂດນອກກ່ອນພີ່ນ້ອງ ເນື່ອງຈາກວ່າຄຳປານກະໄປແຕ່ໃນເມືອງ ມັນກະທຸກຄົນເຫັນຫຼາຍແລ້ວເນາະ. ຄຳປານກະມາຢູ່ເຂດນອກພີ່ນ້ອງ. ມື້ນີ້ເອົາ ໄດ້ຂອງຕ້ອນໝາກໝອກໝາກໝູ່ ຜັກຫອກຜັກຫອມເນາະ ພີ່ນ້ອງທາງຝັ່ງໄທເພິ່ນເອົາມາຕ້ອນໃຫ້ພີ່ນ້ອງເນາະ. ນີ້ບັນຍາກາດໄດ້ສ່ຳນີ້ພີ່ນ້ອງເດີ. ອັນນີ້ກໍເປັນໝູ່ບ້ານແຫ່ງໜຶ່ງ ຄຳປານບໍ່ຮູ້ຊື່ບ້ານ ແຕ່ວ່າມັນເປັນພາສາເກົາຫຼີ ຄຳປານອ່ານບໍ່ເປັນເນາະ. ເອົາພາບບັນຍາກາດສ່ຳນີ້ມາຝາກມາຕ້ອນພີ່ນ້ອງເດີ. ຂອບໃຈທຸກຄົນທີ່ຕິດຕາມນະພີ່ນ້ອງ. ຕິດຕາມເລື້ອຍໆໄປພີ່ນ້ອງ. ຄຳປານກໍຈະມີຄລິບດີໆມາຝາກມາຕ້ອນໝົດສູ່ຄູ່ສູ່ຄົນພີ່ນ້ອງ. ບາຍບາຍ.